ຕອນນີ້ໝວຍກໍມາຮອດຮ້ານແສງສຸກແລ້ວ ເພາະວ່າມາຈັດງານກິນລ້ຽງຂອງຫ້ອງການເນາະ ຖ່າຍພາບບັນຍາກາດໃຫ້ເບິ່ງ.ກູຢ່າເວົ້າຫຼາຍໆ. ສ້າງສັນກັນເນາະ ເປັນການສົ່ງທ້າຍປີເກົ່າຕ້ອນຮັບປີໃໝ່ ແລະ ອີກຢ່າງໜຶ່ງກໍຄືເພື່ອເປັນການສ້າງຄວາມສາມັກຄີໃຫ້ກັບພະນັກງານຂອງເຮົາເນາະ ທາງສອງສາຂາ ແລະ ກໍລວມທັງແຂກທີ່ເຂົ້າມາຂໍເຊີນມາໃນມື້ນີ້. ໃຊ່ແລ້ວຄັບ. ສາວສວຍ ສາວສວຍ ຂໍສຽງ ໜ້າໜ້ອຍໜ້ອຍໜຶ່ງ. ຄືຂ້ອຍແທ້. ເຈ້ຕິ່ງ ນີ້ໃຜ ໃຜ ຜົວມານຳເດີ. ໂອ້ຍ ຜົວຊິເອົາຜົວນອນໄດ້ ມີຄວາມດີໃຈຫຼາຍ ງານລ້ຽງເນາະ. ຢາກເປັນໃຜມາຍັງໄອ້ນ້ອງເດີຄັບ ທີ່ເປັນຂອງເຮົາເນາະ. ມື້ນີ້ກະເປັນມື້ສຳຄັນດີ ເຮົາມີໂອກາດປີໜຶ່ງມາຮ່ວມກັນເນາະ. ມື້ນີ້ທາງທີມງານຂອງເຮົາກໍມາຈາກຫຼາຍໆບ່ອນເນາະ ແລ້ວກໍມາຈາກສາຂາຄຳມ່ວນ ສະຫວັນ ແລ້ວກໍທະຫານເນາະ. ແຕ່ວ່າມື້ນີ້ທາງລາຍການກໍຕິດຕໍ່ສັນຍາ ກໍເລີຍວ່າ ຢາກໃຫ້ສອງສ່ຽວນີ້ບໍ່ ທີມງານເຮົາ ສ່ຽວຕຸນກັບສ່ຽວຕິ່ງ ຢາກມານຳກັນ. ທາງເຮົາກໍຕ້ອງຂໍຂອບໃຈນ້ອງທີມງານທຸກຄົນເນາະ. ຕະຫຼອດ 1 ປີທີ່ຜ່ານມາ ທຸກຄົນເອົາໃຈໃສ່ ພາລະກິດວຽກງານເຮົາໄດ້ດີ ແລະ ກໍຄິດວ່າໃນປີຕໍ່ໆໄປ ຈະດີຂຶ້ນເລື້ອຍໆເນາະ. ກະຖືວ່າເຮົາມີກິດຈະກຳເນາະ ຈະມີກິດຈະກຳໄດ້ຂອງຂວັນ ບໍ່ ກິດຈະກຳໃບຍ້ອງຍໍ ສຳລັບພະນັກງານທີ່ດີເດັ່ນ ແລ້ວກະມັນຈະມີລາງວັນເປັນຄຳເນາະ ເຮົາຈະແຈກໃຫ້. ກະບໍ່ຮູ້ຊິວ່າຫຼາຍໃນສ່ວນນີ້ ກະຖືໂອກາດສົ່ງທ້າຍປີເກົ່າຕ້ອນຮັບປີໃໝ່. ໃນສ່ວນຕົວເອງ ອ້າຍກໍຂໍອວຍພອນໃຫ້ທີມງານທຸກຄົນຕະຫຼອດເຖິງຄອບຄົວ ຈົ່ງມີສຸຂະພາບແຂງແຮງ ຄິດສິ່ງໃດຂໍໃຫ້ໄດ້ສິ່ງນັ້ນ ແລ້ວປະສົບຜົນສຳເລັດໃນຊີວິດເນາະ. ໂອເຄເນາະ ປະມານນີ້ເນາະ. ຂໍຂອບໃຈທຸກຄົນ. ກໍຂໍຂອບໃຈທາງ ຄືບໍ່ເຢັນກ່ອນພີ່ ຕາຍແລ້ວ ລາງວັນກ່ອນເດີ. ຕິ່ງບັງເບິດເລີຍ. ໂອ້ຍ ຕິ່ງ ຖ່າຍບັງເບິດ. ໝາຍເລກ 14 ໝາຍເລກ 14 ໄດ້ແກ່ ໄດ້ແກ່ ເຮົາ ພູມສະຫວັນ ເທບພະວົງ. ທີມງານພູມສະຫວັນໃຫ້ເຕັມໂຕກ່ອນເນາະ. ນາງອິນນຸອອນ ສົມສາອາດ. ດີໃຈແຮງວ່ະ ໃນທີ່ສຸດກໍໄດ້ແລ້ວ. ຂອເສຍງຕົບມືດັງໃຫ້ກັບອິນນຸອອນ. ພໍດີເພງເປີດ ເພງເປີດກ່ອນ ຢ່າເພິ່ງມອບ ໄອ້ນີ້ຢ່າເພິ່ງມອບ. ດຽວເພງມາ ດຽວເດີ ທຸກຄົນ ຢາກໃຫ້ເຮົາເຕັ້ນເພງໃດ? ຂໍມາເລີຍເດີ ຢາກໃຫ້ເຕັ້ນເພງຫຍັງ? ງຽບ. ເພງອະໄລ? ຂໍໃຫ້ເພິ່ນ ລຸ້ນຢູ່ ຍັງບໍ່ໄດ້. ຕອນນີ້ເນາະ ເອື້ອຍໝວຍກຳລັງລຸ້ນຂອງລາງວັນເນາະ ລາວຍັງບໍ່ໄດ້ລາງວັນເລີຍ. ລາວກຳລັງລຸ້ນເນາະ ລຸ້ນວ່າລາວຊິໄດ້ໄປຢູ່ນັ້ນບໍ່. ເອົາກັບບ້ານນີ້ເລີຍ ສອງ ສາມ ອອກມາ. ໝາຍເລກ 5 ຂອງຍິງໝວຍເນາະ ເຢ້ ສຸດທ້າຍນາງກໍໄດ້ລາງວັນເນາະ. ແຕ່ວ່າເຮົາຕ້ອງເຫັນຈັງຫວະໜ້າພວກນ້ອຍ. ຫ້າ ສີ່ ສາມ ສອງ. ເອົ້າ ຄືໜ້ອຍແທ້ ຄືໜ້ອຍແທ້. ໜ້ອຍບໍ່ໄດ້ ໜ້ອຍບໍ່ໄດ້ນ້ອງ. ເອົາໃໝ່ ເອົາໃໝ່. ມີສຽງງາມເນາະ. ໜຶ່ງ ສອງ ສາມ. ໂຊຂອງລາງວັນແດ່ ໂຊຂອງລາງວັນແດ່ ໂຊຂອງລາງວັນແດ່. ສຳພາດນ້ອງໝາຍເລກ ໝາຍເລກຫຍັງ? ຢຸດກ່ອນ ເນາະ ມິສລາວ 2030. ແລ້ວກ່ອນອື່ນເນາະ ຢາກຈະໃຫ້ນ້ອງມີແນະນຳໂຕໃຫ້ແກ່ທ່ານຜູ້ຊົມທີ່ຢູ່ທາງບ້ານ ແລະກໍຢູ່ທາງໜ້າເວທີຂອງພວກເຮົາກັນກ່ອນວ່າ ນ້ອງມີຊື່ຫຍັງ ແລະກໍໝາຍເລກຫຍັງ ຈາກແຂວງໃດ ປັດຈຸບັນກຳລັງເຮັດຫຍັງເນາະ. ຕອນນີ້ຈະໃຫ້ທ່ານຜູ້ຊົມທີ່ຢູ່ທາງບ້ານ ທີ່ຜ່ານການຖ່າຍທອດສົດນະ ຕອນນີ້. ສະບາຍດີ ຊື່ ວົງສະຫວັນ ມາຈາກແກ້ງກອງ. ພະແນກສັງກັດໜ້າຮ້ານແອດໄວ ສະຫວັນນະເຂດ. ມື້ນີ້ເປັນມື້ແລກເນາະທີ່ແຕ່ງເປັນຜູ້ຍິງ ຖ້າບໍ່ໄດ້ລາງວັນມື້ນີ້ບໍ່ຍອມ. ນ້ອງມັນບອກວ່າ ເນາະ ຈັ່ງໃດລະ ຮູ້ສຶກວ່າສາຂາທ່າແຂກນີ້ແບບພຸ່ນໆໆລົງແລ້ວ. ສາຂາທ່າແຂກ ຜູ້ໃດສົ່ງເຂົ້າປະກວດ? ດຽວເຮົາໄປເຄລຍກັນກ່ອນ ເຄລຍກັນກ່ອນ. ສະຫວັນນະເຂດນີ້ກຽມໂຊກັນກ່ອນເນາະ. ໂຊທຸກຄົນເລີຍ. ແລ້ວຕອນນີ້ຂໍສຽງສາຂາສະຫວັນນະເຂດ ທີມງານສະຫວັນນະເຂດຂຶ້ນມາໂຊກັນທຸກຄົນເລີຍເດີ ຕອນນີ້. ຂຶ້ນມາເລີຍ. ຂໍຮຽນເຊີນສາຂາສະຫວັນນະເຂດ. ຮູ້ສຶກວ່າສາຂາທ່າແຂກນີ້ເບິດລະ ເບິດສິດລະ. ສາຂາທ່າແຂກ ເນາະ ສາຂາ BS ເພິ່ນຈະມີຫຍັງມາສະແດງໃຫ້ເຮົາເບິ່ງ? ແລ້ວເຮົາມາລຸ້ນນຳກັນເນາະ ມາລຸ້ນນຳກັນ ເຊີໄພຣສ໌ ເຊີໄພຣສ໌. ຍັງໃຜເນາະ ຍັງແມັກກີ້ເນາະ ຍັງແມັກກີ້ ແລ້ວຍັງໃຜອີກ? ແມັກກີ້ ແມັກກີ້ ຢູ່ໃສແມັກກີ້? ໂອ້ ທີມງານສ້າງ ໂອເຄ ທີມງານສ້າງ ຂໍຮຽນເຊີນທີມງານສ້າງ ສ້າງໃໝ່ຂອງເຮົາ ຂໍຮຽນເຊີນຂຶ້ນມາເທິງເວທີເລີຍເດີ. ຂໍສຽງຕົບມືໜ່ອຍ ຄົນລະທີມ. ໂອ້ ໂອເຄ ຫຼັງຈາກແລ້ວ BS ເນາະ ເຮົາຈະເອົາທີມງານສ້າງຂຶ້ນມາເນາະ ແບ່ງ ແຍກກັນໄດ້. ສຶກວ່າຢາກມຸດຫົວ. ຕົວນີ້ຈະເປັນຂອງຂວັນທີ່ຂອງພະນັກງານຂອງເຮົາທີ່ໄດ້ມາສະຫຼັບສັບປ່ຽນ ຫຼືວ່າເປັນການແຈກ ເປັນການແລກຂອງຂວັນກັນນັ້ນເອງເນາະ. ເນາະ ຖ້າຫາກວ່າຢາກໄດ້ອົດໃຈລໍຖ້າເນາະ ຕອນນີ້ຂໍເຊີນໃຫ້ພັກຜ່ອນກ່ອນຈັກໜ້ອຍ. ນາງອິນສຸອອນ ສຸກລາພາ. ໝາຍເລກ 6 ເນາະ ໝາຍເລກ 6 ສຸອອນ. ສາວສວຍ.